ນີ້ທຸກຄົນ ເລີ່ມສຸກແລ້ວເນາະທຸກຄົນເນາະ. ກິ່ນຫອມຊຸຍໆແລ້ວບາດນີ້. ໂອ້ ຄໍໝູຍ່າງເນາະທຸກຄົນເນາະ. ສຸກເປັນທີ່ຮຽບຮ້ອຍແລ້ວເນາະ ໝູຍ່າງນີ້ ກິນກັບນ້ຳຈິ້ມຂົມໆນີ້ທຸກຄົນ. ສະບາຍດີທຸກຄົນ ມື້ນີ້ມາພົບພໍ້ກັບຊ່ອງສິດສາລະວັນເນາະທຸກຄົນເນາະ. ມື້ນີ້ເຮົາຊິມາຍ່າງໝູເນາະທຸກຄົນເນາະ ຍ່າງໝູຕຳນ້ຳພິກເນາະທຸກຄົນເນາະ. ໝູທີ່ເຮົາໄປຊື້ໃນຕະຫຼາດນະທຸກຄົນ ແຕ່ວ່າເຮົາບໍ່ໄດ້ຖ່າຍໃຫ້ເບິ່ງນະທຸກຄົນ ຕອນເຮົາໄປຕະຫຼາດຊື້ມາເນາະ. ເຮົາຊື້ໝູມາໂລໜຶ່ງເນາະທຸກຄົນເນາະ ດຽວໄປເບິ່ງກັນເລີຍເນາະທຸກຄົນ. ນີ້ເດ້ທຸກຄົນ ທີ່ເຮົາໄປຊື້ມາໃນຕະຫຼາດເນາະທຸກຄົນ ນີ້ ໝູໂລໜຶ່ງເນາະ ແລ້ວກໍໝາກເຂືອເທດ ຜັກຫອມບົ່ວ ຜັກຫອມຊີເນາະທຸກຄົນເນາະ. ດຽວເຮົາຊິເອົາໄປລ້າງ ໄປໝັກ ໄປຍ່າງກ່ອນເນາະທຸກຄົນບາດນີ້. ນີ້ທຸກຄົນ ຕອນນີ້ເຮົາກໍປຸງເປັນທີ່ຮຽບຮ້ອຍແລ້ວເນາະ ເຫຼືອແຄ່ໝັກແລ້ວບາດນີ້. ປຸງເນາະ ເຮົາກໍໃສ່ລົດດີ ໃສ່ແປ້ງນົວ ໃສ່ນ້ຳມັນຫອຍ ຊອດຝາຂຽວເນາະທຸກຄົນເນາະ. ຂໍອະນຸຍາດໃສ່ມືເລີຍເດີ ເພື່ອໃຫ້ມັນເຂົ້າກັນແໝ. ໂລໜຶ່ງມັນກໍຫຼາຍນີ້ ແຕ່ວ່າເຮົາບໍ່ໄດ້ຍ່າງໝົດເດີທຸກຄົນ ເກັບໄວ້ນີ້ເນາະ. ລໍໝັກປະມານ 15 ນາທີ ດຽວເຮົາເອົາມາຍ່າງເພື່ອໃຫ້ມັນເຂົ້າກັນເນາະ. ເດ້ທຸກຄົນ ຕອນນີ້ເຮົາກໍກໍ່ໄຟເສັດເປັນທີ່ຮຽບຮ້ອຍແລ້ວເນາະ ເຫຼືອແຄ່ໃຫ້ຖ່ານມັນຕິດກ່ອນເນາະທຸກຄົນເນາະ. ດຽວເຮົາຈະຄ່ອຍເອົາໝູມາຍ່າງກັນເລີຍແໝ. ນີ້ໝູທີ່ເຮົາໝັກໄວ້ເນາະ ນີ້ ດຽວໄຟມັນຕິດ ດຽວເຮົາເອົາຂຶ້ນມາຍ່າງເລີຍເນາະທຸກຄົນ. ບາດນີ້ ນີ້ທຸກຄົນ ເອົາຂຶ້ນມາຍ່າງເປັນທີ່ຮຽບຮ້ອຍແລ້ວເນາະ ຫອມຊຸຍໆເລີຍທຸກຄົນ. ນີ້ ຈາດໆ ໂລດນ້ຳມັນ. ນີ້ທຸກຄົນ ເລີ່ມສຸກແລ້ວເນາະທຸກຄົນເນາະ ກິ່ນຫອມຊຸຍໆແລ້ວບາດນີ້. ໂອ້ ຄໍໝູຍ່າງເນາະທຸກຄົນເນາະ ນີ້ ນ້ຳມັນຈາດໆເລີຍ. ມາເດີທຸກຄົນ ກິນນຳກັນເນາະ. ໂອ້ ນ້ຳມັນພຸ້ນ ເຫຼືອແຄ່ຫັ່ນໄດ້ບາດນີ້ທຸກຄົນເນາະ ກິນນຳກັນບາດນີ້ ສຸກແລ້ວ. ນີ້ທຸກຄົນ ສຸກເປັນທີ່ຮຽບຮ້ອຍແລ້ວເນາະ ເນື້ອຍ່າງເຮົາທຸກຄົນ. ນີ້ ຕົງຫັ່ນເນາະ ມາເດີບາດນີ້ທຸກຄົນ ນັ່ງກິນເຂົ້ານຳກັນບາດນີ້. ກັບເຂົ້າໜຽວຮ້ອນເນາະທຸກຄົນນີ້. ສຸກເປັນທີ່ຮຽບຮ້ອຍແລ້ວເນາະ ໝູຍ່າງນີ້ ກິນກັບນ້ຳຈິ້ມຂົມໆນີ້ທຸກຄົນ. ເຂົ້າໜຽວຮ້ອນອີກແໝ. ເສຍຢ່າງດຽວ ມັນຫຼາຍແໝທຸກຄົນ. ໂອເຄ ເຮົາກໍຊິຂໍຈົບຄລິບລົງສ່ຳນີ້ເນາະທຸກຄົນ. ດຽວຂໍໂຕກິນເຂົ້າກ່ອນ. ຝາກກົດໄລກົດແຊໃຫ້ເດີທຸກຄົນເດີ. ບາຍບາຍ.